ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສຸຂຸສຸຄົນເນາະ. ວັນນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ຖ້າຫາກພໍ່ແມ່ພີ່ນ້ອງທ່ານໃດເຂົ້າມາກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທາງຊ່ອງຂອງບ່າວລຸຍນຳເນາະ. ສຳລັບເລື່ອງລາວໃນວັນນີ້ເນາະພໍ່ແມ່ພີ່ນ້ອງ, ບ່າວລຸຍຢາກໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມເລື່ອງລາວດີໆຂອງຄົນລາວເຮົານີ້ແຫຼະເນາະ. ກໍຄືວ່າເລື່ອງລາວດັ່ງກ່າວເນາະ ມີໜຸ່ມລາວ ຫຼືວ່າບ່າວລາວ ທີ່ເພິ່ນໄດ້ພາຄຸນແມ່ຂອງເພິ່ນ ທີ່ຢູ່ຝັ່ງລາວພີ້ແຫຼະເນາະ ໄປເປີດຫູເປີດຕາ ຫຼືວ່າເບິ່ງສິ່ງຕ່າງໆຢູ່ໃນກຸງເທບມະຫານະຄອນທຸກຄົນ. ເຊິ່ງວ່າຄຸນແມ່ເພິ່ນກໍບໍ່ເຄີຍໄດ້ເຫັນແບບນັ້ນຈັກເທື່ອ ຢູ່ລາວມາເປັນເວລາ 10 ເຖິງ 20 ກວ່າປີ ແຕ່ບໍ່ໄດ້ອອກໄປໃນເມືອງໃຫຍ່ທີ່ຈະເລີນສີວິໄລ. ແລ້ວກໍເພິ່ນກໍບໍ່ເຊື່ອເນາະວ່າ ຢູ່ໃນປະເທດໄທຈະມີເມືອງໃຕ້ດິນທຸກຄົນ ທີ່ວ່າເພິ່ນເຈາະອຸໂມງ ເຮັດເປັນເມືອງ ເຮັດເປັນຫ້າງສິນຄ້າຂະໜາດໃຫຍ່ສ່ຳກັບບ້ານເຮົານີ້ແຫຼະເນາະ. ບ່າວລຸຍກໍເຄີຍເບິ່ງຜ່ານແຕ່ໜ້າຈໍ ແຕ່ກໍບໍ່ຢາກຈະເຊື່ອທຸກຄົນວ່າມັນມີຈິງ ແຕ່ຄວາມຈິງມັນກໍໜ້າຈະມີຫັ້ນແຫຼະເນາະ. ຄືດັ່ງທີ່ຄຸນແມ່ຈາກຝັ່ງລາວ ທີ່ເພິ່ນຈະໄດ້ເຫັນເລື່ອງລາວນີ້ວ່າເພິ່ນຈະມີຄວາມຮູ້ສຶກແນວໃດ ຕື່ນຕົກໃຈກັບປະເທດໄທແນວໃດ ບໍ່ວ່າຈະເປັນຖະໜົນຫົນທາງ, ຕຶກອາຄານ ຫຼືວ່າການດຳລົງຊີວິດຂອງຜູ້ຄົນໃນກຸງເທບມະຫານະຄອນ. ແລ້ວກະສິ່ງໜຶ່ງທີ່ເຮົາຈະໄດ້ເຫັນຄວາມຮູ້ສຶກຂອງຄຸນແມ່ ທີ່ເພິ່ນຈະໄດ້ເຫັນກໍຄືເມືອງໃຕ້ດິນຢູ່ໃນປະເທດໄທຫັ້ນແຫຼະເນາະ ວ່າເພິ່ນຈະມີຄວາມຮູ້ສຶກແນວໃດແດ່ທຸກຄົນ. ບ່າວລຸຍຄິດວ່າພີ່ໆນ້ອງໆທີ່ເຂົ້າມາຮັບຊົມຄລິບວິດີໂອດັ່ງກ່າວນີ້ກໍໜ້າຈະຍິ້ມ ແລ້ວກໍມີຄວາມສຸກໄປພ້ອມກັບບ່າວລຸຍເນາະ. ແລ້ວກະບ່າວລຸຍກໍຕ້ອງຂໍອະນຸຍາດ ແລ້ວກໍຕ້ອງຂໍຂອບພະຄຸນເດີ ເລື່ອງລາວນີ້ເນາະ ຈາກບ່າວກີແລັງທຸກຄົນ ທີ່ວ່າເພິ່ນເປັນໜຸ່ມລາວ ແລ້ວກະໄດ້ພາຄຸນແມ່ໄປທ່ອງທ່ຽວຢູ່ໃນປະເທດໄທເນາະ. ຖ້າຫາກພີ່ນ້ອງໆທ່ານໃດເຂົ້າມາກໍຢ່າລືມເຂົ້າເປັນກຳລັງໃຈທາງຊ່ອງຂອງບ່າວກີແລັງນຳເດີເນາະ. ດຽວເຮົາໄປເບິ່ງໄປຊົມພ້ອມໆກັນເລີຍທຸກຄົນ. ວັນນີ້ຜົມຢູ່ທີ່ແຍກອະໂສກເນາະ ກະມາກັບແມ່ຍາຍ ຫຼືວ່າແມ່ຂອງນ້ອງມິມมี่ນະຄັບ ເຊິ່ງກະພາແມ່ມາເຫັນຄວາມຈະເລີນຂອງປະເທດໄທເນາະ ເພິ່ນກະຢາກເຫັນ ຢາກມາເບິ່ງໃນຄັ້ງໜຶ່ງ. ສະບາຍດີແມ່ ສະບາຍດີ. ສະບາຍດີຄ່ະ ສະຫວັດດີຄ່ະ ສະບາຍດີເດີພີ່ນ້ອງ FC. ກະແມ່ກະມາກຸງເທບເດືອນກວ່າແລ້ວເນາະ. ແມ່ນໆ. ກະລູກກະຍັງບໍ່ໄດ້ພາທ່ຽວເນາະຄັບ ກໍໄດ້ກະທຳງານນະຄັບ. ວັນນີ້ກະໄດ້ພາແມ່ມາ ດຽວລະ ເອົາຊິລູກ ຫວັດດີລູກ ຫວັດດີ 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 ຫວັດດີລູກ ອີຫຼ້າຄົນງາມໆນີ້ ຫວັດດີ ຫວັດດີລູກ ຫວັດດີລູກຫຼານ. ຢ່າເດີນອອກໄປທາງໝູ່ໄດ້ລູກ ມາກັບຫຼານແດ່ ຍາຍມາກັບຫຼານແດ່ເນາະ. ມາກັບຫຼານ. ວັນນີ້ຢູ່ທີ່ ອັນນີ້ເພິ່ນຮຽກ ຢູ່ໃສອັນນີ້ນະ? ແຍກອະໂສກເລີຍແມ່. ໂອ້. ມາເຫັນຄັ້ງແລກເປັນຈັ່ງໃດແມ່? ໂອ້ ຕື່ນເຕັ້ນຫຼາຍເນາະ. ຕື່ນເຕັ້ນ ລົດນີ້ຄືຫຼາຍ ແລ້ວກໍງາມ ລົດກໍຫຼາຍ ລົດກໍຫຼາຍ ເພິ່ນຄືຊິມີລົດເຮືອນໜຶ່ງສອງສາມຄັນເນາະ. ຄືຊິລວຍແທ້ເນາະ. ເອີ ລວຍຄັກລວຍແນ່ເລີຍແມ່. ກໍຊິວ່າລວຍ ເບິ່ງແດ່ລົດຫັ້ນນະ ຫຼາຍແທ້ໆ ຄືເຊັ່ນກັບ ພຸ້ນໆ ແມ່ ມອງໄປທາງພຸ້ນແມ່ ຖະໜົນເພິ່ນ ພຸ້ນໆ ລົດຫຼາຍຂະໜາດ ເພິ່ນມີລົດຂະໜາດເນາະ. ເອີ ເຈົ້າ ລົດຂະໜາດຫຼາຍອີ່ຫຼີ ລົດຫຼາຍນີ້ເນາະ ຫຼາຍອີ່ຫຼີ ແລ້ວຄືເຊັ່ນກັບ ຫ້ວຍ ເຮືອນໜຶ່ງບາງຄົນເພິ່ນ ມີລະຈັກຄັນ ມີສອງຄົນ ເພິ່ນຊື້ສາມຄັນກໍມີເດ້ແມ່. ເພິ່ນລວຍອີ່ຫຼີເນາະ ຖືວ່າເພິ່ນມີເງິນມີຄຳ. ບ້ານເຮົາກວ່າຊິໄດ້ລົດຄັນໜຶ່ງບໍ່ງ່າຍເນາະ. ບໍ່ໄດ້ງ່າຍແລ້ວ ເພື່ອຊິໄດ້ຄັນ ເບິ່ງແດ່ ເບິ່ງແດ່ລົດນັ້ນ ສ່ຳເຊັ່ນເຂົ້າປຸ້ນພຸ້ນ ຈະແມ່ນມັນຫຼາຍ. ອັນນີ້ກໍຄືວ່າຍ່ານທີ່ຈະເລີນໄດ໋ແມ່. ຈະເລີນຂະໜາດເນາະ ຈະເລີນ ຈະເລີນແຮງອີ່ຫຼີ. ໂອ້ ມັນຢາກຍ້ອນແສງ. ແມ່ກໍບໍ່ເຄີຍເຫັນແລ້ວລົດ. ງາມບໍ່ແມ່ ເຫັນແຕ່ທາງເທິງ? ງາມ ງາມ ງາມ. ໂອ້ຍ ງາມ ມີແຕ່ ອັນນີ້ມັນລົດໄຟຟ້າເດ້ແມ່. ນີ້ ລົດໄຟຟ້າ. ເອີ ອັນນັ້ນເດ້ ເພິ່ນເອີ້ນວ່າຫຍັງອັນນັ້ນ? ອໍ ກໍແມ່ນບ້ານເຮົາໂທລະທັດແລ້ວເນາະ. ໂທລະທັດ ແລ້ວກໍຕຶກໃຫຍ່ບໍ່ນັ້ນນະ? ເອີ ຕຶກໃຫຍ່ ຫຼືວ່າຄອນໂດເພິ່ນ. ແຕ່ຈະແມ່ນເພິ່ນເຮັດສ້າງ ແຕ່ແມ່ເຫັນກັບຕາແບບນີ້ນີ້ ແມ່ເຊື່ອຢູ່ບໍ່ວ່າໃນໃຕ້ຖະໜົນບ່ອນນີ້ນີ້ຊິມີອັນ ມີຫຍັງ? ມີຮ້ານຄ້າ ເອົ້າ ປຽບສະເໝືອນເມືອງໃຕ້ດິນວ່າໄດ໋. ມັນຊິໄປຢູ່ໄດ້ແນວໃດ ຢູ່ໃຕ້ດິນພຸ້ນ? ມີລົດໄຟຟ້າພ້ອມໄດ໋ແມ່. ແມ່ ມີຕິ? ແມ່ບໍ່ເຊື່ອດອກ. ມີອີ່ຫຼີເດ້. ມີບໍ່? ເອົາ ບັດນີ້ເດ້ສະລຸ ເວລາອັນມີອັນຢູ່ ອັນເພິ່ນຂາຍເຄື່ອງຢູ່ໃຕ້ດິນແມ່ນບໍ່? ແມ່ນ. ເອົ້າ ບັດນີ້ຝົນຕົກ ນ້ຳຊິບໍ່ໄຫຼລົງ ມັນຊິບໍ່ຖ້ວມເພິ່ນບໍ່? ອໍ ແມ່ວ່າຝົນຕົກຢ້ານນ້ຳຖ້ວມ. ເອົ້າ ມັນຢູ່ໃຕ້ດິນເນາະ ກໍຕ້ອງ ເອີ ກໍແມ່ນຢູ່ ນ້ຳຊິຖ້ວມຕິ. ມັນບໍ່ແມ່ນຮ້ານຂາຍເຄື່ອງຊື່ໆເດ້ແມ່ ມີລົດໄຟຟ້າພ້ອມ. ເອົ້າ ມັນຊິລົງໄດ້ຈັ່ງໃດລົດໄຟຟ້ານະ ຢູ່ໃຕ້ດິນພຸ້ນ. ແມ່ບໍ່ເຊື່ອດອກ ແມ່ຢາກລົງໄປເບິ່ງດຽວນີ້ນະ. ເອີ ເອີ ອັນນີ້ກໍພາແມ່ເນາະ ບຸກພິສູດຄວາມຈິງ ບຸກໃຫ້ເຫັນຄວາມຈະເລີນເມືອງໄທເນາະ. ແມ່ນໆ ທີ່ວ່າບ້ານເຮົາບໍ່ເຄີຍມີ. ບໍ່ ມາເຫັນຄັ້ງແລກກໍຢາກເບິ່ງ ຢາກເບິ່ງ ແຕ່ວ່າລູກເວົ້າສູ່ຟັງວ່າ ມີອັນລົດຢູ່ໃຕ້ດິນນະ ເພິ່ນຂາຍເຄື່ອງຢູ່ໃຕ້ດິນ. ແມ່ບໍ່ເຊື່ອ ຊິໄປຢູ່ໄດ້ຈັ່ງໃດ ແມ່ວ່າຢູ່ໃຕ້ດິນພຸ້ນ. ເພິ່ນເກັ່ງເດ້ແມ່ ເພິ່ນເຮັດເມືອງໃຕ້ດິນກໍໄດ້. ເພິ່ນໄປເຮັດສ້າງໄດ້ຈັ່ງໃດເນາະ ເພິ່ນຄືເກັ່ງແທ້ ແມ່ຢາກລົງໄປເບິ່ງ. ຄັນບໍ່ເຫັນອີ່ຫຼີນີ້ກໍຄືຊິບໍ່ເຊື່ອແລ້ວແມ່ເນາະ ຄັນຍັງຊິບໍ່ເຫັນກະ ບໍ່ເຊື່ອ ແມ່ບໍ່ເຊື່ອ. ລົງໄປເບິ່ງເດີລູກ. ມື້ນີ້ກໍຊິພາແມ່ໄປເບິ່ງ ຢາກເບິ່ງ ແຕ່ວ່າຖະໜົນເພິ່ນນີ້ກວ້າງຄັກບໍ່ແມ່? ກວ້າງ ຈັກເລນ? ກວ້າງ ຈັກເລນ? ມັນແມ່ນສາມເລນພຸ້ນບໍ່ລູກ? ໄປສາມເລນຈັ່ງໃດ? ໃຊ່ ຈັກເລນອັນນັ້ນນະ? ເກືອບ 10 ພຸ້ນ 10 ພຸ້ນບໍ່? ໂອ້ຍ ແປດເລນ. ໂອ້ ລົດໄປໄດ້ຫຼາຍແຖວເນາະ ຜູ້ ແມ່ນ ເປັນແຖວໃຜແຖວມັນ ແຖວໃຜແຖວມັນ ຈະເລີນຫຼາຍ ຈະເລີນຫຼາຍ ແປດແຖວ. ໜ້າເບິ່ງ ກໍແມ່ນໄລ່ເປັນແຖວ ກໍໜ້າເບິ່ງໜ້າຊົມ ເປັນຕາເບິ່ງ ເປັນຕາແຍງ ເປັນຕາເບິ່ງ ໂອ້ ສະອາດງາມຕາໃນຕານີ້ ມັນເປັນຕາ ແລ້ວກໍຮູ້ສຶກປອດໄພເນາະແມ່ ຂຶ້ນມາຢູ່ທາງບົນ ແມ່ນ ບໍ່ຕ້ອງຍ່າງຂ້າງລ່າງ. ແມ່ນ. ໄປແມ່ ພາໄປທາງ ຜົມຊິພາໄປທາງນີ້ ນີ້ ນີ້. ອັນນີ້ ຝັ່ງນີ້ກໍ ອັນນີ້ເພິ່ນສ້າງໄວ້ເຮັດຫຍັງ? ອັນນີ້ສ້າງໄວ້ໃຫ້ຄົນ ອໍ ອັນນີ້ກໍສີ່ແຍກ ບໍ່ໃຫ້ຄົນລົງໄປເດີນຮ່ວມກັບລົດ ມັນຊິໄດ້ຂ້າມຖະໜົນແບບປອດໄພແມ່. ເພິ່ນເຄີຍມາເຮັດຈັບເພິ່ນງາມແທ້ ລາດອັນປູຄັກປູແນ່ເນາະ. ໂອ້ ໂຕ ເປັນຕາເດີນ. ເຫັນຂະຫຍະ ເຫັນຂີ້ເຫຍື້ອບໍ່ແມ່? ບໍ່ ບໍ່ເຫັນຂີ້ເຫຍື້ອ ບໍ່ເຫັນ ເຫຼື້ອມຄັກປານຫຍັງ ຄົນກໍຫຼາຍໆນີ້ ຄົນຫຼາຍ. ແມ່ ແມ່ເຫັນບໍ່ໜ້າຕາເພິ່ນ? ໂອ້ຍ ໜ້າຕາເພິ່ນກໍດີດີເນາະ. ມີແຕ່ຕ່າງຊາດບໍ່ ຫຼືວ່າຄົນໄທ? ແມ່ນໆ ມີແຕ່ຕ່າງຊາດ ເພິ່ນກໍວ່າ ແຕ່ຝຣັ່ງເນາະ. ແມ່ນໆ ມີແຕ່ ເອີ ແມ່ ແມ່ທາງນີ້ ແຕ່ລົດຫັ້ນນະ ແຕ່ວ່າຫຼາຍແທ້ຫຼາຍເຖິງ ອອນຊອນເນາະ ອອນຊອນ ອອນຊອນ ເພິ່ນຈະມາໄດ້ເງິນຊື້ລົດແທ້ເນາະ. ຄັນບ້ານເຮົານີ້ ເຮືອນຫຼັງໜຶ່ງມີລົດໃຫຍ່ບໍ່ແມ່? ກໍມີ ກໍບາງເຮືອນກໍບໍ່ມີຄູ່ຄົນເນາະ 100 ຫຼັງຄາໄດ້ຈັກ 20 ຄັນບໍ່? ໂອ້ ວ່າປະມານຊິຫວ່າງ 10 ນີ້ແຫຼະໄປ. ອໍ ຄັນມີ 100 ຫຼັງຄາໄດ້ປະມານ 10 ຄັນ ປານນີ້ແຫຼະ ວ່າຫຼາຍເດ້ນີ້ນະ. ອໍ ວ່າຫຼາຍເດ້ຍັງ ອັນນີ້ ໂອ້ຍ ໜ້າຈະອ່ອນແທ້ ເພິ່ນຫຼາຍອີ່ຫຼີເນາະ. ເບິ່ງແດ່ ຄອຍເບິ່ງ ຂາວຫຸ້ງ ຂາວຫຸ້ງຢູ່ ເບິ່ງແດ່ ຂາວຫຸ້ງຢູ່ແມ່ວ່າ. ເອີ ໂອ້ ເພິ່ນກໍເດີນສະດວກສະບາຍເນາະ ໄປເລນໃຜເລນມັນ. ແມ່ນໆໆ ເຮົາກໍມາຄອຍຢູ່ນີ້ ໂອ້ຍ ໜ້າເບິ່ງ ລົດຫຼາຍ ກໍຖະໜົນເພິ່ນກວ້າງເນາະ. ແມ່ນໆໆ ໄປ ຍ່າງມາທາງພຸ້ນແມ່. ຈະແມ່ນເພິ່ນເຮັດຈົບເຮັດງາມເນາະ ເປັນນັກທ່ອງທ່ຽວຕ່າງປະເທດ ຕ່າງຊາດ ເວລາມາກັບສາວເພິ່ນເນາະ ໃຫ້ສາວເພິ່ນຢູ່ ເພິ່ນກໍເປັນຕາເບິ່ງຕາຊົມແຫຼະ ຕາຍ່າງຫຼິ້ນແຫຼະ ນີ້ປອດໄພອີກ ແຕ່ ປອດໄພເດ້ແມ່ ປອດໄພ ປອດໄພ. ເປັນລະບຽບເດ້ແມ່ ເປັນລະບຽບ ເປັນລະບຽບ. ເບິ່ງໃນລົດນັ້ນກໍເປັນລະບຽບແທ້ໆເນາະ ອອກພ້ອມກັນເນາະ ອອກພ້ອມ ອອກພ້ອມກັນວຶ່ນໂລດ. ບໍ່ໃຫ້ແມ່ວ່າຄືເສັ້ນເຂົ້າປຸ້ນຈັ່ງໃດ ຜ່ານໆ ພຸ້ນນະ ຄືປວກອອກແຕ່ຮັງບໍ່? ແມ່ນ ຄືປວກລົງຮູນີ້ແມ່ ແມ່ນໆ ຄືປວກລົງຮູປຶ້ ໂທລະທັດເພິ່ນເຕັມ ໂທລະທັດເພິ່ນຕິດໄວ້ຈັ່ງໃດ? ອັນນັ້ນຄືວ່າເປັນໂທລະທັດ ເພິ່ນຕິດໄວ້ໃຫ້ຄົນເບິ່ງບໍ່ ຫຼືວ່າ ອີກ 3-4 ວັນເນາະ ອີກບໍ່ນານນະ ແມ່ກໍຊິກັບບ້ານແລ້ວ. ແມ່ນ ມື້ນີ້ກໍເລີຍພາມາທ່ຽວ. ແມ່ນ ອັນເພິ່ນ ອັນໂທລະທັດເພິ່ນວ່າ ເພິ່ນໝາຍຄວາມຫຍັງອັນນີ້ ແບບໃຫ້ຄົນເບິ່ງຄົນຊົມບໍ່? ເຫັນບໍ່ແມ່? ຮະ? ເຫັນແບບນີ້ແທບບໍ່ຢາກເດີນ ບໍ່ຢາກເດີນໜີ. ແມ່ນໆ ຢາກເບິ່ງ ມັນງາມ ມັນຍັງ ງາມ ມັນຍັງຕະລຶງ ຕະລຶງໃນຕາ ແມ່ນໆ ແບບໃດແບບໜຶ່ງ ເບິ່ງກະອາດຫູອາດຕາ. ນີ້ເປັນເລື່ອງຈິງນະຄັບພີ່ໆ ຜົມມາເຫັນຄັ້ງແລກກໍເໝືອນກັນ ແບບ ແມ່ນໆ ຍັງຢາກເບິ່ງ ຍັງບໍ່ຢາກອີ່ມ. ບໍ່ ບໍ່ໄດ້ອີ່ມ ເບິ່ງຍາມໃດກໍບໍ່ເປີດບໍ່ອີ່ມ. ແມ່ນ ເບິ່ງດູເພິ່ນເຕັ້ນເພິ່ນຫຍັງ ອັນໂທລະທັດນີ້ເພິ່ນຕັ້ງໄວ້ໃຫ້ຄົນເບິ່ງບໍ່ ຫຼືວ່າແບບໃດ ອັນນີ້ແບບວ່າ ແມ່ນເບິ່ງໂຄສະນາເດ້ແມ່. ເອີ ມັນເປັນປ້າຍໂຄສະນາຂອງເພິ່ນ ໂຄສະນາຂາຍນັ້ນຂາຍນີ້ ເພິ່ນອາດຊິຂາຍເສື້ອຜ້າບໍ່ ຂາຍອັນ ຄືທັນສະໄໝ ກະເປົາ ຂາຍເຂັມຂັດ ສາຍແອວອີ່ຫຍັງ. ເພິ່ນຄືທັນສະໄໝແທ້ ປະເທດເພິ່ນນະບໍ່? ໂອ້ຍ ຢາກພໍ້ປະເທດຈັ່ງຊີ້ເນາະ ຢາກຄວາມຈະເລີນຈັ່ງຊີ້ຫັ້ນນະ ຢາກເບິ່ງ ເບິ່ງກໍບໍ່ເປີດບໍ່ນາຍແມ່ນບໍ່? ເຫັນຈັ່ງຊີ້ແບບວ່າງົດງາມ ດຽວໄປໃສກໍເຫັນໝົດ. ແມ່ສັງເກດບໍ່ ເຫັນບໍ່ທາງເພິ່ນລົງ? ບໍ່ເຫັນ ບໍ່ເຫັນ ຍັງບໍ່ເຫັນ ບໍ່ເຫັນ ຍັງບໍ່ຢາກເຊື່ອ. ແຕ່ປວກລົງຮູຍັງເຫັນຮູມັນ ອັນນີ້ແຕ່ວ່າຢູ່ໃຕ້ດິນມັນຊິໄປໄດ້ຈັ່ງໃດ? ໂອ້ ແມ່ ພຸ້ນໆ ໄປ ດຽວມີພຸ້ນ. ເອີ ແມ່ບໍ່ເຊື່ອ ແມ່ບໍ່ເຊື່ອ. ເອີ ເພິ່ນສ້າງກັນຍັງ ມີນ້ອງມິມີກໍທຳງານຢູ່ເນາະ ເພິ່ນບໍ່ໄດ້ມາເລີຍ. ແມ່ນໆ ເພິ່ນບໍ່ໄດ້ມາແລ້ວ ເພິ່ນ ນີ້ນະ ນີ້ທາງຍ່າງ ສະອາດເນາະແມ່ ສະອາດ ສະອາດ ບໍ່ເຫັນຂີ້ເຫຍື້ອຂີ້ຍຸກເລີຍ ບໍ່ເຫັນຖົງ ຄົນເດີນຫຼາຍໆກໍຍັງເຫຼື້ອມມຸ້ງໆ. ແມ່ນໆ ໂອ້ຍ ໜ້າເບິ່ງໜ້າຊົມນີ້ນະ ຈະອອນເນາະ ຈະອອນເພິ່ນພັດທະນາໄດ້ຫັ້ນນະ ເກັບຄວາມລຽບຮ້ອຍ ເກັບຄວາມສະອາດໄດ້. ບໍ່ແມ່ນເວົ້າດູຖູກບ້ານເຈົ້າຂອງເນາະແມ່. ບໍ່ແມ່ນ ອັນບ້ານ ບ້ານເຮົາຄົນເດີນຫຼາຍໆ ກໍຊິຂີ້ຝຸ່ນເນາະ. ເອີ ກໍຂີ້ຝຸ່ນຫັ້ນແຫຼ້ວ ມັນກໍບໍ່ທັນໄດ້ຈະເລີນປານໃດແມ່ນບໍ່? ແມ່ນ ເຮົາຍັງບໍ່ມີເງິນສ້າງຄືເພິ່ນ. ແມ່ນໆ ແຕ່ວ່າຢູ່ທີ່ໃນເມືອງເພິ່ນກໍສະອາດຢູ່ເນາະ ກໍແມ່ນຢູ່. ດຽວນີ້ຢູ່ບ້ານນອກ ພຸ້ນໆ ແມ່ໆ ທາງ ໂຕນັ້ນເນາະ ຄົນເດີນນະເນາະ. ນີ້ນັ້ນແຫຼະ ບ່ອນຮູເປັນຮູລົງ ນະ. ໄປ ໄປເບິ່ງ ໄປ ໄປເບິ່ງ. ຄົນເພິ່ນໄປທ່ຽວບໍ່ໄດ້ຫຼາຍແທ້. ນີ້ຂ້າງບົນນີ້ເພິ່ນຕໍ່ແຖວຊື້ ກໍແມ່ນບ້ານເຮົາເອີ້ນປີ້ ປີ້ລົດໄຟ. ອໍ ກໍແມ່ນ ອັນນີ້ເຮົານີ້ຊິຊື້ຫຼືປີ້ບໍ່ນີ້? ແມ່ນ ຊື້ປີ້ ກໍແມ່ນຢູ່ພີ້ເພິ່ນວ່າເອີ້ນຕົ໋ວແມ່. ໂອ້ ຕົ໋ວລົດໄຟ ເຮົາຕ້ອງມາທາງນີ້. ນີ້ທາງ ອັນນີ້ເພິ່ນແບບວ່າເພິ່ນທ່ອງທ່ຽວບໍ່ນີ້ນະ? ເພິ່ນຍ່າງໄປ. ແມ່ນ ເພິ່ນມາທ່ຽວມາຫຍັງຫຼາຍ ຫຼາຍຄັກຄົນ. ໄປທາງໃດ? ໄປນີ້ບໍ່? ລົງນີ້ກໍໄດ້ ລົງນີ້ກໍໄດ້. ອັນນີ້ເພິ່ນເຮັດໄວ້ສະເພາະທາງລົດເຂັນຄົນພິການ. ເພິ່ນຊິນັ່ງລົດເຂັນໄປແບບນັ້ນ ເພິ່ນເຮັດໄວ້ໃຫ້ຜູ້ຄົນນີ້ແມ່. ລົງບັນໄດນີ້. ໂອ້ຍ ຕົກໃຈເນາະ. ແມ່ຂະຫຍຳມາຝັ່ງນີ້. ຮະ? ເອີ ຕ້ອງຊິດຊ້າຍ ເອີ ລົງເທື່ອໃດກໍຕົກໃຈເທື່ອນັ້ນເນາະ. ຂະໜາດທາງລົງເພິ່ນກໍຍັງທັນສະໄໝບໍ່ແມ່? ໂອ້ຍ ຢືນໄປໂລດ ບໍ່ໄດ້ຍ່າງເນາະ. ດຽວນີ້ກໍເລີ່ມຊິນແລ້ວເນາະແມ່. ແມ່ນໆໆ ນ້ອງມີມີພາໄປຫຼາຍ ພາໄປຫຼາຍແລ້ວ ພາໄປຫຼາຍບ່ອນແລ້ວ ແຕ່ວ່າຍັງຢາກຕົກໃຈຢູ່ເດ້. ຍັງບໍ່ເຫັນບ່ອນນີ້. ນີ້ແມ່ເຂົ້າໄດ້ແລ້ວແມ່ ນີ້ ເຂົ້າໄປເລີຍ. ເຂົ້ານີ້ລະບໍ່? ແມ່ນ. ບໍ່ໄດ້ເສຍເງິນບໍ່ລູກ? ແມ່ນ. ແມ່ລອງນັບຊັ້ນເດີ ວ່າລົງມາຈັກຊັ້ນແລ້ວ. ອຸ້ຍ ອັນວ່າຊັ້ນໜຶ່ງແລ້ວເດ້ເນາະ. ແມ່ນ. ອຸ້ຍໆໆ ອັນນະ ອັນນີ້ເດ້ ເຮົາຊິລົງໃຕ້ດິນບໍ່ນີ້ນະ? ອັນນີ້ແຫຼະແມ່ເອີຍ. ໂອ້ ປະເທດໄທເພິ່ນສ້າງຮອດເມືອງໃຕ້ດິນນະແມ່. ໂອ້ຍ ຈະແມ່ນເພິ່ນເຮັດ ແມ່ນະບໍ່ເຊື່ອ ບໍ່ເຊື່ອຄັກ ບໍ່ເຊື່ອແນ່ເນາະ. ບັດນີ້ຊິເຫັນກັບຕາແລ້ວບັດນີ້. ມີຊັ້ນສອງ ເຂົາກໍຊັ້ນໜຶ່ງເດ້ເນາະ ເຮົາລົງມານີ້ເນາະ. ແມ່ນ. ເອີ ຍັງຊິຊັ້ນໜຶ່ງອີກບໍ່ນີ້ນະ? ຍັງເລີຍ. ຍັງອີກບໍ່? ຈະເປັນຕາມ່ວນແທ້. ງາມພຸ້ນນະ. ຈະແບບງາມແທ້ ເປັນຕາເບິ່ງແທ້ໆ ເນາະ. ຂ້າງເທິງນະ ມັນຄືລົດແລ່ນຢູ່ໄດ໋ແມ່. ໂອ້ ເທິງຫົວເຮົານີ້. ເອີ ໃນນັ້ນບໍ່? ເຮັດຄັກເຮັດແນ່ວະ. ເພິ່ນເຮັດຄັກເຮັດແນ່ແທ້ ເພິ່ນສ້າງໄດ້ຈັ່ງໃດແມ່ວະ. ເອີ ແມ່ ລົງມາແລ້ວຮູ້ສຶກແນວໃດ? ຕື່ນເຕັ້ນດີໃຈ ແບບວ່າເພີດເພີນ ມັນສະອາດງາມຕາເນາະ. ເປັນຕາເບິ່ງຕາຊົມແທ້ອັນນີ້ນະ. ໜາວບໍ່? ບໍ່ໄດ້ໜາວ ແບບວ່າພໍດີຢູ່ ກະວ່າຮ້ອນກະບໍ່ຮ້ອນ ພໍດີ. ເຢັນເນາະ ເຢັນກວ່າຢູ່ເທິງ. ເຢັນຢູ່ ຢູ່ເທິງ. ໂອ້ຍ ແມ່ລົງມາ ລົງ. ເພິ່ນຈະແມ່ນເພິ່ນເປັນຕາທ່ອງທ່ຽວໂລດເນາະ ເປັນຕາມາເບິ່ງໂລດເດ້ນີ້ນະ. ເອີ ດຽວຊິພາແມ່ ພາແມ່ມາເບິ່ງກ່ອນ ຮ້ານຂາຍຂອງກ່ອນ. ເອົ້າ ເພິ່ນມີຮ້ານຂາຍຂອງຢູ່ພີ້ບໍ່ລູກ? ແມ່ນ ມີເບິດ. ໄດ້ ນີ້ ຊິກ້າຍ່າງຢູ່ບໍ່ນີ້? ຍັງສອງສາມຊັ້ນ. ປາດໂທ້ ແມ່ບໍ່ກ້າຍ່າງ ມັນເຫຼື້ອມງາມໂພດ. ເຮັດຄັກເຮັດແນ່ເນາະ. ເອີ ຄັກບໍ່ແມ່? ອຸ້ຍ ຄັກໆໆ ແມ່ບໍ່ທັນໄດ້ມາຈັກເທື່ອ. ຍັງບໍ່ໄດ້ລົງໄປສຸດເດ້ແມ່ນີ້. ແມ່ບໍ່ທັນໄດ້ມາຈັກເທື່ອເດ້ຫວ່າງນີ້ເນາະ. ອໍ ແມ່ນບໍ່? ບໍ່ທັນໄດ້ເຫັນຈັກເທື່ອເດ້ນີ້. ງາມບໍ່? ງາມ ງາມ. ເຫຼື້ອມເນາະ ແບບຈົນບໍ່ກ້າມາ. ເອີ ເອົາໄປ ໄປນີ້ເລື້ອຍໆ ເພິ່ນບໍ່ໄດ້ວ່າຫຍັງບໍ່ນີ້? ບໍ່ ບໍ່ວ່າ. ເອີ ບໍ່ໄດ້ເສຍຄ່າຫຍັງອີກບໍ່ນີ້ນະ? ບໍ່ ເຂົ້າມາຟຣີ. ໂອ້ຍ ວ່າເປັນຕາມາທ່ຽວແທ້ຊັ້ນນະ. ຄັນແນວນີ້ຢາກໄປມາທ່ຽວເດ້. ປະເທດໄທທ່ຽວທັງຂ້າງລ່າງກໍໄດ້ ທັງບົນກໍໄດ້. ເພິ່ນຄືໃຈດີແທ້ເນາະ. ແມ່ນ. ໂອ້ ດຽວນີ້ກໍຊິມາທ່ຽວເດ້. ເຫັນບໍ່ແມ່? ໃຕ້ຖະໜົນໄດ໋ນີ້. ນີ້ ໃຕ້ຖະໜົນບໍ່ນີ້ນະ? ແມ່ນ ຂ້າງເທິງຖະໜົນລົດແລ່ນຫຼາຍໆ. ນີ້ໃດ? ແມ່ນ. ເອີ ຂ້າງລ່າງເປັນຮ້ານກາແຟ ຮ້ານອາຫານ. ຊ່າງວ່າເນາະ. ເຮັດຄັກເຮັດແນ່ເນາະ. ໂອ້ຍ ຈະໄປສ້າງຄັກສ້າງແນ່ແທ້ອັນນີ້ນະ. ບໍ່ໄດ້ເຊື່ອ ຄັນລູກບໍ່ພາລົງມາ ບໍ່ໄດ້ເຊື່ອເດ້ນີ້ນະ. ແມ່ເຫັນລອຍນ້ຳຊຶມນ້ຳຮົ່ວບໍ່? ໂອ້ຍ ບໍ່ ບໍ່ ບໍ່ເຫັນ. ຄິດວ່ານ້ຳຊິຖ້ວມພຸ້ນແລ້ວນີ້. ຈະເປັນເພິ່ນຊິ ເພິ່ນເຮັດໄວ້ຢ່າງດີ ບໍ່ມີ ນ້ຳເຂົ້າບໍ່ໄດ້. ເອີຍ ຈະໄປເຮັດຈົບເຮັດງາມແທ້ອັນນີ້ນະ. ແມ່ບໍ່ເຄີຍເຮັດຈັກເທື່ອ ບໍ່ໄດ້ມາຈັກເທື່ອເດ້ຫວ່າງນີ້ນະເນາະ. ກະປະໄວ້ນີ້ອອກໄດ້ບໍ່ແມ່? ບໍ່ຈັກ ບໍ່ຈັກ ບໍ່ຈັກທາງໄປທາງມາໂລດ. ໂອ້ຍ. ຕ່ແມ່ນເນາະ. ຈະແມ່ນຈົບງາມເນາະ. ບັດນີ້ເດ້ ແຕ່ທໍ່ຊັ້ນນີ້ບໍ່ ຊັ້ນລຸ່ມ ຊັ້ນລຸ່ມນະມີບໍ່? ມີອີກແມ່. ເອົ້າ ມີອີກຕິ. ອັນນີ້ມັນຊັ້ນໜຶ່ງເທິງບໍ່ນີ້? ຊັ້ນໜຶ່ງບໍ່ນີ້? ແມ່ນ ຊັ້ນໜຶ່ງ. ອັນນີ້ຄືຢູ່ພື້ນດິນແລ້ວ. ໂອ້ ແມ່ຄິດວ່າຢູ່ເທິງແທ້ນີ້ນະ ບໍ່ໄດ້ວ່າຢູ່ພື້ນດິນເດ້. ກໍຢາກຄືຢູ່ຫ້າງທົ່ວໄປ ແມ່ນໆ ຢູ່ເທິງທົ່ວໄປ. ບໍ່ຄິດວ່າມັນຊິຢູ່ພື້ນດິນເນາະແມ່. ໂອ້ຍ ມີເບິດ ເຕີມເງິນບໍ່ ເຮັດນັ້ນເຮັດນີ້ໄດ້ເບິດ ກົດເງິນກໍໄດ້ເດ້ແມ່. ອີຫຍັງ ຮູບເພິ່ນວາດເຮັດຫຍັງອັນນັ້ນນະ ເປັນຕາເບິ່ງແທ້ອັນນັ້ນນະ ເນາະ. ຄັນແມ່ນຄືບ້ານເຮົາກໍໜັງມະລັດຕື້ຫັ້ນນະ. ອໍ ໜັງມະລັດຕື້. ບ້ານເຮົາໜັງມະລັດຕື້ເດ້ນີ້. ໂອ້ ເປັນຕາເບິ່ງແທ້ໆເນາະ ເປັນຕາຢາກໃຫ້ບ້ານເຮົາມາເບິ່ງເດ້ ຄວາມຈົບຄວາມງາມ ຄວາມໜ້າເບິ່ງໜ້າຊົມແທ້ໆນີ້ນະ. ແມ່ລະບໍ່ເຄີຍເຫັນ ແມ່ບໍ່ທັນໄດ້ລົງມາຈັກເທື່ອ. ແມ່ ມີຫ້ອງນ້ຳຢູ່ຂ້າງລ່າງ. ໂອ້ ຂ້າງລ່າງກໍມີຫ້ອງນ້ຳເນາະ. ໂອ້ຍ ແມ່ ສະອາດບໍ່? ສະອາດ ສະອາດ ບໍ່ເຫັນຂີ້ເຫຍື້ອ ບໍ່ເຫັນຖົງຢອກຖົງຢາງ. ໂອ້ຍ ແມ່ລະວ່າຄິດວ່າ ອັນຊິລົງມາ ມັນ ຖົງຢາງນີ້ຄືຖົງພລາສຕິກນະຄັບພີ່ໆ ຊາວບ້ານເຮົາຮຽກຖົງພລາສຕິກ. ເພິ່ນຕິດອັນນີ້ ເພິ່ນໝາຍຄວາມຫຍັງອັນນີ້ ຕິດໄວ້? ຈັກແຫຼະ. ອໍ ລົດໄຟ ອັນນີ້ລົດໄຟ ເວລາຂຶ້ນລົດ ລົດຫຍັງ ເພິ່ນຕິດໄວ້ໃຫ້ມັນງາມ ແລ້ວກໍໜ້າຈະມີເອກະລັກຂອງເພິ່ນແມ່ ເຫັນບໍ່? ເພິ່ນມີບ່ອນຖິ້ມຂະຫຍະ. ອັນນີ້ນະຂະຫຍະບໍ່ນີ້ນະ? ແມ່ນ. ມັນກໍສະອາດແລ້ວ ເຮັດຈັ່ງຊີ້ເນາະ ບໍ່ໄດ້ຖິ້ມຊະຖິ້ມຊາຍຫັ້ນນະ. ເພິ່ນມີໄວ້ໃຫ້. ມີຖັງ ຫຼາຍຖັງພ້ອມ. ສະເພາະແມ່ວ່າ ອັນຄືບໍ່ເຫັນຖົງຢອກຖົງຢາງ ບໍ່ເຫັນຂີ້ເຫຍື້ອຂີ້ຍຸ ມັນໄປຢູ່ໃນໃສ? ແມ່ວ່າ ເພິ່ນເກັບຄວາມສະອາດລຽບຮ້ອຍເນາະ. ນ້ອງແມ່ ຢູ່ໃຕ້ດິນເພິ່ນກໍມີຖັງ. ເອົ້າ ມີຖັງ ຖັງດັບເພີງນະ. ໂອ້ ນີ້ບໍ່? ແມ່ເຄີຍເຫັນບໍ່ ຢູ່ເມືອງໄທ ເວລາໄຟໄໝ້ໄຟຫຍັງ ລົດດັບເພີງ ຫຼືວ່າລົດຫຍັງ ເພິ່ນຊິໄປຮອດໄວປຶບ. ນີ້ບໍ່? ແມ່ນ. ເອົາຕົວນີ້ໄປກ່ອນແມ່ນບໍ່? ແມ່ນ ຄັນລົດບໍ່ມາ ເອົາຕົວນີ້ໄປກ່ອນ. ໂອ້ ກໍມີສາຍດັບເພີງໃຫຍ່ພ້ອມ. ສາຍນ້ຳໃຫຍ່ ໃຊ້ໃນນີ້ກໍໄດ້. ໂອ້ ທັນສະໄໝເນາະ. ແມ່ນ ແຕ່ລະຫ້າງເພິ່ນອາດຈະບັງຄັບ ແມ່ນ ເປັນກົດໝາຍຂອງເພິ່ນໄດ໋. ຖ້າບໍ່ມີອັນນີ້ ເຈົ້າກໍເຮັດຫ້າງບໍ່ໄດ້. ໂອ້ ອັນນັ້ນບໍ່? ເຈົ້າຕ້ອງໄດ້ມີອັນນີ້. ອັນນີ້ບໍ່ ອັນແມ່ວ່າເຫັນອັນຫ້ອຍໄວ້ໃນນັ້ນ. ແມ່ນ ຢູ່ຕຶກເຮົາກໍມີຄືກັນ. ແມ່ນ. ແມ່ວ່າ ອີຫຍັງ ເຕົ້າບັ້ງຊີດບໍ່ ແມ່ວ່າ ແມ່ບໍ່ຈັກ. ມັນເປັນກົດໝາຍ ກົດໝາຍບັງຄັບໃຊ້ໄດ້ເລີຍແມ່. ຊິສ້າງບ້ານຫຼັງໃຫຍ່ໆ ກໍຈະຕ້ອງມີຖັງດັບເພີງ. ອັນນີ້ເພິ່ນຂາຍບໍ່ນີ້? ເພິ່ນຄືຊິຂາຍ. ແມ່ນ ໜ້າຈະເປັນຢອດຫຼຽນ. ຕິ ຢອດຫຼຽນ. ໂອ້ ຢອດຫຼຽນ ແລ້ວເພິ່ນຊິຕິດລາຄາໄວ້ເດ້. ອັນນີ້ອີຫຍັງ? ອັນນີ້ເພິ່ນເອີ້ນ ຕັ້ງ ນີ້ເປັນທີ່ນັ່ງສາກແບັດ ສາກຫຍັງຟຣີເດ້ແມ່. ໂອ້ ຊາດໄຟຟຣີ. ເພິ່ນທັນສະໄໝເນາະ. ລົງມານີ້ບໍ່ຈື່ດອກທາງຂຶ້ນທາງໃດ. ໂອ້ຍ ບໍ່ຈື່ແລ້ວ ຈັກຊິໄປທາງໃດແລ້ວ ຂອງກໍໄດ້ສອງຊັ້ນເດ້ນີ້ເນາະ. ແມ່ນ. ປາດໂທ້ ໄດ້ແມ່ ລົງໄປນີ້ໄດ້ແມ່. ລົງນີ້ບໍ່? ລົງນີ້ບໍ່? ຊັ້ນໜຶ່ງອີກບໍ່ ຕົວລົງ? ແມ່ນ ມີອີກ. ໂອ້ ແມ່ຢາກຕົກໃຈ ຊິຢຽບຕິ ບໍ່ຕ້ອງຍ່າງແລ້ວແມ່ ບັນໄດເພິ່ນນີ້ ບໍ່ຕ້ອງປີນຂຶ້ນ. ແມ່ນທັນສະໄໝເນາະ ແມ່ຄິດວ່າ ໂອ້ຍ ແຕ່ເພິ່ນກໍມີເບິດໄດ໋ແມ່. ຕິ ຢາກຂຶ້ນນີ້ກໍໄດ້ ຢາກເອົາແບບທຳມະດາກໍໄດ້ ມີເບິດ ມີໃຫ້ເບິດ. ແມ່ບໍ່ໄດ້ຄິດໄດ້ຝັນວ່າຊິໄດ້ມາ ເພິ່ນຈະສ້າງແບບນີ້ໄປຄູ່ກັນ. ໂອ້ ແມ່ຊິຄິດວ່າບໍ່ໄດ້ຢຽບບັນໄດເລື່ອນແບບນີ້ຈັກເທື່ອດອກ ແມ່ວ່າ. ຕື່ນເນາະ ຈະແມ່ນຈົບແມ່ນງາມເນາະ. ເຮັດໄດ້ເຮັດດີເນາະ. ຈະວ່າເຮັດໄດ້ຈັ່ງໃດ ຈັ່ງວ່າ. ແມ່ລອງເບິ່ງໂລດ ແຖວຜາແຖວຫຍັງນີ້ ເຫັນບໍ່ ລອຍນ້ຳຮົ່ວນ້ຳຫຍັງ ບໍ່ມີ. ແມ່ຄິດວ່າຝົນຕົກລົງມາ ມັນຕ້ອງຮົ່ວມາຖ້ວມແມ່ນບໍ່ ຢູ່ໃຕ້ດິນເນາະ. ລົງມາແລ້ວສະອາດປານຫຍັງ. ໂອ້ຍ ສະອາດ ແຕ່ວ່າຄືເວົ້າຫັ້ນແຫຼະ ບໍ່ເຫັນຖົງຢອກຖົງຢາງອີຫຍັງເລີຍ ບໍ່ເຫັນຂີ້ເຫຍື້ອຂີ້ຍຸອີຫຍັງເລີຍ. ແມ່ວ່າ ຄິດວ່າຝົນຕົກລົງມາ ມັນກໍຊິຮົ່ວລົງມາ ມັນມາໂຮມຢູ່ພີ້ ໄອ້ຂີ້ຢະກະຍິຫັ້ນນາ. ອໍ ແມ່ຄິດຫັ້ນນາ. ມັນແຮງ ມັນຢູ່ໃຕ້ຖະໜົນເນາະ. ຢູ່ໃຕ້ຖະໜົນ ບັດນີ້ມັນໄຫຼລົງມາ ມັນກໍຊິມາໂຮມຢູ່ນີ້ ຄວາມມັນແບບວ່າຂະຫຍະກະຍິ ຖົງຢອກຖົງຢາງຫັ້ນນາ. ໂອ້ຍ ໂອ້ ແມ່ ຍັງມີເລີຍອີກສອງຊັ້ນນະ. ສອງຊັ້ນ ເຮົາມານີ້ສາມຊັ້ນແລ້ວເດ້ນີ້ເນາະ. ແມ່ນ ຍັງລົງໄປອີກສອງຊັ້ນ. ໂອ້ຍ ເພິ່ນສ້າງໄດ້ສ້າງດີເນາະ. ເປັນຫ້າຊັ້ນຢູ່ບ່ອນນີ້. ແລ້ວກໍຂ້າງບົນອີກ ຂ້າງບົນອີກກໍຈັກເທົ່າໃດຊັ້ນ. ເພິ່ນຄືທັນສະໄໝແທ້ລູກເນາະ. ທັນສະໄໝຄັກ ທັນສະໄໝຄັກແນ່ອັນນີ້ນັ້ນ. ເຮັດຮອດເມືອງໃຕ້ດິນ ເຫັນໝົດ. ແມ່ກໍບໍ່ເຄີຍວ່າຊິເຫັນຈັ່ງຊີ້ ແມ່ເກີດມາບໍ່ໄດ້ຄິດໄດ້ຝັນວ່າຊິເຫັນອັນໃຕ້ດິນຈັ່ງຊີ້ເນາະ. ສະແດງວ່າມາກຸງເທບຄັ້ງນີ້ຄຸ້ມເລີຍ. ໂອ້ ຄຸ້ມໝົດ ໄດ້ທ່ຽວໝົດ ທ່ຽວຢູ່ໃສກໍລູກພາໄປເຫັນໝົດແລ້ວ. ເອີຍ ຈະແມ່ນສະເພາະເພິ່ນວ່າ ທີວີເຕັມເບິດແມ່ເອີຍ. ນັ້ນແລ້ວ ຈັ່ງວ່າ ສະເພາະ ຕາມຜາຕາມຫຍັງ ເພິ່ນມາທ່ຽວແຊວໆເນາະ ມັນກໍເປັນຕາທ່ຽວເນາະ. ເອີ ດີນະ ດີນະ ດີ. ໂອ້ຍ ຈະເພິ່ນ ຄັນເວົ້າ ຄັນແມ່ນເວົ້າ ຄັນເວົ້ານັ້ນ ຄັນບໍ່ຍ້ອງກໍພໍຍ້ອງແມ່ນບໍ່? ແມ່ນ ກໍຈະເລີນອີ່ຫຼີ ກໍບໍ່ໄດ້ວ່າອັນນັ້ນເວົ້ານັ້ນດອກ ກໍຈະເລີນອີ່ຫຼີ ຫ້ອງເຮັດ ກໍຈະເລີນອີ່ຫຼີ ເຫັນໃນຕາເນາະ ເຫັນໃນຕາ ກໍເວົ້າອີ່ຫຼີ ກໍຍ້ອງອີ່ຫຼີ ບໍ່ແມ່ນເດີ ເຮັດໄດ້ເຮັດດີອີ່ຫຼີ ເຮັດໄດ້ເຮັດດີ ຍັງວ່າ ໂອ້ຍ ແປວ່າແມ່ກໍຊື່ນອົກຊື່ນໃຈ ແບບວ່າມາປະເທດເພິ່ນກໍເຫັນໝົດອີ່ຫຍັງ ຄວາມ ນີ້ມາສ່ອງເບິ່ງນີ້ກໍໄດ້ແມ່ ຄວາມຈົບຄວາມງາມ ແບບ ມື້ບັດທ່ຽວໜ້າ ດຽວຊິພາລົງໄປຕົວຈິງ ຄວາມງົດຄວາມງາມຫັ້ນນະ. ທ່ຽວນີ້ພາເບິ່ງສ່ຳນີ້ກ່ອນ ແບບວ່າ ນີ້ເຫັນບໍ່? ເອີ ທາງນີ້ມັນຊິມີລົດໄຟຟ້າ. ອັນນີ້ເຮົາຍ່າງເດີນລົງໄປເອງບໍ່ນີ້ນະ? ຍ່າງໄດ້ ແມ່ນ ຍ່າງໄດ້ ຖ້າເຮົາຊື້ຕົ໋ວລົດກ່ອນ. ໂອ້ ດຽວຮອບໜ້າຊິພາລົງໄປເບິ່ງ. ເອີໆ ລົດໄຟຟ້າໃຕ້ດິນມັນບໍ່ແມ່ນຊັ້ນດຽວເດ້ແມ່. ເອົາ ມັນມີຈັກຊັ້ນກໍໄດ້? ຊັ້ນນີ້ ແລ້ວກໍມີລົງໄປອີກ. ເອົາ ບັດນີ້ເພິ່ນຊິເອົາລົດລົງມາແນວໃດ ຈັ່ງລົງມາໄດ້ຊັ້ນນະ? ອັນນີ້ກໍງົງຄືກັນ. ເອີ ແມ່ກໍງຶດໄດ໋ອັນນີ້ນະ. ເອົາ ລົດໄຟຟ້າລົງມາໄດ້ ເອົາລົດມາໄດ້ຈັ່ງໃດ? ຍາວ ຍາວໆນັ້ນໄດ໋ແມ່. ອັນຍາວໆນັ້ນແຫຼ້ວ ຍັງວ່າແມ່ງຶດນັ້ນ. ເອົາ ຊິລົງມາໄດ້ຈັ່ງໃດ? ອັນຢູ່ເທິງແລ້ວມາແລ່ນຢູ່ໃນຂ້າງ ຢູ່ຊັ້ນລ່າງນີ້ເນາະ. ແມ່ນ. ໄອ້ຊ້ຳແມ່ຄິດວ່ານ້ຳຊິຖ້ວມຫັ້ນແຫຼ້ວ ແມ່ວ່າຄືຊິຫົກຊິຫຍັງມາຍຸມາຍະວ່າຊັ້ນ ແລ້ວພັດສະອາດ. ເບິ່ງແມ່ ຄົນ ສ່ຳເພິ່ນມາເອົາບຸນບໍ່? ເອົາ ຄົນ ກໍສ່ຳເພິ່ນມາເອົາບຸນ ຄືບຸນຢູ່ບ້ານເຮົາເນາະ. ຄັນບ້ານເຮົານະ ຄັນບໍ່ບຸນກໍບໍ່ເຫັນຄົນຈັ່ງຊີ້ໄດ໋ ແມ່ນບໍ່? ຄົນເລາະຈັ່ງຊີ້ໄດ໋. ອັນນີ້ຢູ່ໃຕ້ດິນເດ້ນີ້. ຕູ້ຢູ່ໃຕ້ດິນ. ໂອ້ ບໍ່ ກໍເປັນຕາທ່ອງທ່ຽວ ເປັນຕາເບິ່ງໜ້າຊົມແທ້ໆໄດ໋. ເພິ່ນກໍມາຕົວະເນາະ ມັນກໍເປັນຕາເລາະຕາຫຍັງຫັ້ນນະ. ມັນເຢັນພ້ອມ ມັນເຢັນດີ ເປັນຕາເບິ່ງ ເປັນຕາເບິ່ງເນາະ. ແລ້ວເພິ່ນກໍບໍ່ໄດ້ໃຫ້ເສຍເງິນ. ນັ້ນ ນັ້ນແຫຼະ ຈັ່ງວ່າ. ໂອ້ ໄປ ຂຶ້ນໄປນີ້ແມ່ ແມ່ມາເຂົ້າແຖວນຳເພິ່ນ. ເຂົ້າແຖວບໍ່? ແມ່ນ. ມັນຕ້ອງເຂົ້າແຖວກ່ອນບໍ່ ຈັ່ງຂຶ້ນ? ແມ່ນ. ເອີ ມາເທື່ອໃດກໍມັນເປັນຕາທ່ຽວຕາເບິ່ງໂລດນະ ເບິ່ງນະ. ໄປຂ້າງໃດກໍໄດ້ບໍ່? ຍັງຢາກຕົກ ວ່າຍັງຢາກຕົກໃຈຢູ່ເດ້ລະ. ແມ່ມາທາງ ອັນນີ້ກໍຄືເມືອງຕົວໜຶ່ງອີກເນາະ. ເກືອບຊິເມືອງໜຶ່ງ. ເອີ ເມືອງໜຶ່ງອີກຕົວນີ້ນັ້ນ. ເອີ ໂອ້ ລົງມາກໍນ້ຳໄຫຼໄຟສະຫວ່າງຂ້າງລ່າງ. ແມ່ນ ແມ່ນ ກໍວ່າ ອັນແມ່ຄິດວ່າຊິອຶດອັດ ແບບວ່າມືດອີ່ຫຍັງຫັ້ນນະ ຄິດວ່າຢູ່ຂ້າງລ່າງຫັ້ນນະ. ເຂົ້າແຖວຂຶ້ນ. ເຂົ້າແຖວອີກບໍ່? ກວ້າງປານຫຍັງເນາະ. ເອີ ກວ້າງ ບ້ານເຮົາຍັງບໍ່ກວ້າງປານນີ້ເດ້. ໂອ້ຍ ເຮືອນເຮົາ. ແມ່ຄິດວ່າລົງມາຂ້າງລ່າງຊິຫັນໃຈຜືດຫັ້ນນະ ບັດແຮງເຢັນເນາະ. ແຮງເຢັນ. ເອີ ຂຶ້ນໄປນີ້ຈະຊິຮ້ອນແລ້ວ. ຮ້ອນບໍ່? ຂຶ້ນບໍ່? ຮ້ອນເລີຍ. ອັນນີ້ເຮົາຂຶ້ນເທິງບໍ່ບັດນີ້ນະ? ແມ່ນ ຂຶ້ນທາງເກົ່າໄດ໋ນີ້. ຂຶ້ນທາງເກົ່າບໍ່ລູກ? ເອີ ທາງເກົ່າເຮົາລົງມາ. ອັນນີ້ນັ້ນ. ແມ່ນ ດຽວຊິບອກ. ໂອ້ຍ ຂຶ້ນໄປ ດຽວຊິໃຫ້ແມ່ພາ ໃຫ້ພີ່ນ້ອງທາງບ້ານເຮົາໄດ້ມາເບິ່ງມາຊົມວ່າ ທາງລ່າງມັນມີຂອງຈິງອີ່ຫຼີ. ເພິ່ນບໍ່ໄດ້ຕົວະ ຕອນແລກຄິດວ່າລູກຫຼອກ. ເອີ ນີ້ເດ້ ແມ່ນກໍຊັ້ນໃຕ້ດິນເນາະແມ່. ເອີ ແມ່ນໆ ເອົາຕົວນັ້ນຂຶ້ນໄປພີ້ ຫຼືວ່າໝົດເທົ່ານີ້ບໍ່? ມານີ້ແມ່ ມາທາງນີ້ກໍໄດ້. ເອີ ຂຶ້ນມາແລ້ວນີ້ເນາະ. ແມ່ນ. ເອີ ມາເບິ່ງນີ້ແມ່ ມາອອກມາເບິ່ງນີ້. ເຫັນບໍ່ ເມື່ອກີ້ເຮົາຢືນຢູ່ເທິງເນາະ. ເອີ ເມື່ອກີ້ເຮົາກໍລົງໄປໃນນີ້ ລົງໄປໃນນີ້. ເອີ ຢູ່ພີ້ບໍ່? ເຮົາລົງໄປນີ້ເນາະ. ແມ່ນ ລົງໄປນີ້ແລ້ວມັນຊິປຽບສະເໝືອນເມືອງໜຶ່ງຢູ່ໃຕ້ ແມ່ນໆ ໃຕ້ຖະໜົນນີ້. ແມ່ນ ເອີ ເມືອງວຽງຈັນກໍແມ່ນຫຍັງກັນເນາະ. ເອີ ເປັນໄດແມ່ ມາເຫັນຂອງຈິງແລ້ວເຊື່ອບໍ່ບັດນີ້? ເຫັນຂອງຈິງເຊື່ອແລ້ວລູກເອີຍ. ແຕ່ກີ້ແມ່ວ່າລູກ ມີອີ່ຫຼີ ມີອີ່ຫຼີ. ແຕ່ກີ້ແມ່ວ່າລູກຕົວະວ່າ ອໍ ມີອັນຈຸດໃຕ້ດິນ ກັບລົດໃຕ້ດິນ ແລ້ວກະຂີ່ບັນໄດເລື່ອນຫຍັງລົງໄປ. ແມ່ລະວ່າ ໂອ້ຍ ມັນບໍ່ ນ້ຳບໍ່ຖ້ວມ ນ້ຳບໍ່ຖ້ວມບໍ່ ແມ່ວ່າ. ແລກຄິດວ່າໂດນຫຼອກ ໂດນຫຼອກ ໂດນຫຼອກ. ແລ້ວ ໄປ ເຊື່ອແລ້ວ ເຊື່ອແລ້ວ. ມື້ກີ້ເຮົາຍ່າງໄປຂຶ້ນທາງນັ້ນກໍໄດ້ເດ້ແມ່. ເຮົາຂຶ້ນຫັ້ນບໍ່? ມີທາງຂຶ້ນແມ່. ລົງຫັ້ນບໍ່? ເຮົາລົງພື້ນດິນຫັ້ນບໍ່? ເຮົາລົງນີ້ ແຕ່ເຮົາໄປຂຶ້ນພຸ້ນກໍໄດ້. ພຸ້ນບໍ່? ເພິ່ນມີບ່ອນຂຶ້ນຫຼາຍບ່ອນ. ໄກປານນັ້ນບໍ່ຊັ້ນນະ? ໂອ້ ເຮັດໄດ້ເຮັດດີດີ ດີເນາະ. ກະເຊື່ອແລ້ວ ບັດນີ້ແມ່ເຊື່ອແລ້ວ ຕະກີ້ແມ່ບໍ່ເຊື່ອ. ຢາກໃຫ້ຄົນລາວເຮົາເນາະ ທາງບ້ານ ຖ້າມີໂອກາດກໍຢາກໃຫ້ມາເບິ່ງ ມາຊົມນຳກັນເນາະ. ຢູ່ເວົ້າສູ່ຟັງຄືຊິບໍ່ເຊື່ອຫັ້ນນະ. ເມື່ອນີ້ກໍຊິໄດ້ເວົ້າສູ່ໝູ່ຟັງຢູ່ບໍ່ແມ່? ເວົ້າໝູ່ຟັງວ່າ ມີອັນລົດຢູ່ໃຕ້ດິນ ມີຮ້ານຄ້າຢູ່ໃຕ້ດິນຫັ້ນນະ. ແມ່ລະ ເຮັດໄດ້ຈົນງຶດ ງຶດຫຼາຍເນາະແມ່. ບໍ່ເຊື່ອ ບໍ່ເຊື່ອ ອັນທີແລກເວົ້າກໍບໍ່ເຊື່ອວ່າອັນມີຢູ່ໃຕ້ດິນຫັ້ນນະ. ມັນບໍ່ໄດ້ມີຮ້ານຄ້າຢ່າງດຽວ ມັນມີລົດໄຟ ມີລົດໄຟ ອັນທີ່ແຮງງຶດຫຼາຍ. ນັ້ນແລ້ວ ບັດນີ້ແຫຼະ ຄິດວ່າຊິມີນ້ຳ ນ້ຳຫົງໄດ໋ ອັນທາງລຸ່ມນະ. ລົງໄປແລ້ວບໍ່ມີເນາະ. ຄືບໍ່ມີ ມີຫ້ອງນ້ຳສະດວກສະບາຍ ສະ ອາດ ບໍ່ມີຫຍັງເລີຍ. ເອົ້າ ໂອເຄ ສຳລັບຄລິບວິດີໂອນີ້ກໍພາແມ່ເນາະ ມາເບິ່ງຄວາມຈະເລີນຍ່ານອະໂສກ. ທາງບົນນັ້ນກໍຄືລົດໄຟຟ້າອີກແມ່. ຄວາມຈະເລີນຍ່ານອະໂສກນີ້ກໍຖືວ່າຈະເລີນອີ່ຫຼີເນາະແມ່. ຈະເລີນ ຈະເລີນຄັກ ຈະເລີນແນ່. ແມ່ນໆ. ເຫັນແຄ່ໜ້າຂ້າງບົນນີ້ກໍຄິດວ່າເພິ່ນຊິບໍ່ມີຂ້າງລ່າງ. ບໍ່ມີ ບໍ່ມີແມ່ວ່າ. ເປັນກຳລັງໃຈໃຫ້ບ່າວຂີ້ແຫຼງ ແລ້ວກໍແມ່ດ້ວຍນະຄັບພີ່ໆ. ເອົາ ເປັນຈັ່ງໃດເນາະພີ່ນ້ອງ ຈາກທີ່ໄດ້ເບິ່ງໄດ້ຊົມເລື່ອງລາວດີໆຂອງຄຸນແມ່ຈາກຝັ່ງລາວ ໂອ້ ບ່າວລຸຍກະໄດ້ເຫັນຄວາມຮູ້ສຶກຂອງເພິ່ນເນາະ ທີ່ວ່າຕື່ນຕົກໃຈທີ່ໄດ້ເຫັນຄວາມຈະເລີນສີວິໄລຢູ່ໃນກຸງເທບມະຫານະຄອນ ເຊິ່ງເປັນເມືອງໃຫຍ່ອັນດັບຕົ້ນໆຢູ່ໃນອາຊຽນເຮົານີ້ແຫຼະເນາະທຸກຄົນ. ບ່າວລຸຍກະບໍ່ເຄີຍໄປຈັກເທື່ອ ແລ້ວກະຫວັງວ່າໃນຊີວິດນີ້ຈະມີໂອກາດໄດ້ໄປສັກຄັ້ງເນາະ. ກໍຄືເລື່ອງລາວດັ່ງກ່າວນີ້ເນາະ ບ່າວກີແຫຼງທີ່ເພິ່ນໄດ້ພາຄຸນແມ່ເພິ່ນຈາກຝັ່ງລາວໄປເບິ່ງໄປຊົມໄປທ່ອງທ່ຽວ ໃຫ້ໄດ້ເຫັນກັບຕາສັກຄັ້ງໃນຊີວິດ ຊ່ວງບັ້ນປາຍຊີວິດຂອງຄຸນແມ່ຫັ້ນແຫຼະເນາະ. ກໍຄືດັ່ງທີ່ເຮົາໄດ້ເບິ່ງໄດ້ຊົມຄລິບວິດີໂອດັ່ງກ່າວນະທຸກຄົນ ກໍຄືເພິ່ນໄດ້ພາຄຸນແມ່ເພິ່ນໄປທ່ອງທ່ຽວເຂດທີ່ວ່າເປັນເມືອງໃຕ້ດິນ ທີ່ວ່າມີອຸໂມງເຂົ້າໄປ ຂະໜາດຢູ່ໃນໃຕ້ດິນຍັງເປັນສອງຊັ້ນລົງໄປທຸກຄົນ. ໂອ້ ມັນເປັນອັນໃດທີ່ຍອມຮັບໃນການສ້າງໃນສິ່ງທີ່ແປກ ຫຼືວ່າເປັນສິ່ງທີ່ອັດສະຈັນທີ່ຫຼາຍໆປະເທດບໍ່ເຄີຍມີແບບນີ້ເນາະ ກໍຄືເມືອງໃຕ້ດິນນັ້ນເອງທຸກຄົນ ທີ່ວ່າເຮັດເປັນລິບລົງໄປ. ຂະໜາດບ່າວລຸຍໄດ້ເບິ່ງຜ່ານໜ້າຈໍມືຖື ແລ້ວເບິ່ງນຳໂທລະທັດກໍຍັງຮູ້ສຶກອຶ້ງໃນສີມືຄົນໄທທີ່ເພິ່ນເຮັດເປັນເມືອງໃຕ້ດິນເນາະ. ແລ້ວກໍນອກຈາກນັ້ນເຮົາກໍຍັງໄດ້ເຫັນຕຶກອາຄານ ຖະໜົນຫົນທາງ ທີ່ວ່າມີຄວາມເປັນລະບຽບຮຽບຮ້ອຍ ມີຄວາມສະອາດງາມຕາ ດັ່ງທີ່ຄຸນແມ່ເພິ່ນໄດ້ເຫັນ ແລ້ວກະໄດ້ສະແດງຄວາມຮູ້ສຶກອອກມາໃຫ້ເຮົາໄດ້ຮັບຟັງໄປແລ້ວຫັ້ນແຫຼະເນາະ. ແລ້ວກະບ່າວລຸຍກໍຫວັງວ່າພີ່ນ້ອງໆທີ່ເຫັນຄລິບວິດີໂອດັ່ງກ່າວກໍໜ້າຈະຍິ້ມ ແລ້ວກະມີຄວາມສຸກໄປພ້ອມກັບບ່າວລຸຍ ແລ້ວກະຕົວຄຸນແມ່ເອງ ທີ່ໄດ້ເຫັນສິ່ງທີ່ບໍ່ເຄີຍເຫັນມາກ່ອນເນາະ. ນັ້ນລາວເອງຍັງເວົ້າວ່າບໍ່ຢາກຈະເຊື່ອວ່າອາດຈະມີແບບນີ້ ຄັນບໍ່ມາເຫັນກັບຕາກະບໍ່ຢາກຈະເຊື່ອເນາະທຸກຄົນ. ຫຼາຍໆຄົນກໍໜ້າຈະຮູ້ສຶກແບບຄຸນແມ່ນັ້ນແຫຼະເນາະ. ແລ້ວກໍວ່າພີ່ນ້ອງໄດ້ມີຄວາມຄິດເຫັນອັນໃດຕໍ່ກັບເລື່ອງລາວດັ່ງກ່າວ ແລ້ວມີມຸມມອງ ມີອັນໃດຢາກຈະແນະນຳບ່າວລຸຍກ່ຽວກັບຄລິບວິດີໂອດັ່ງກ່າວ ກໍສາມາດຄອມເມັນມາໃຫ້ຮັບຮູ້ນຳເນາະ. ສຳລັບມື້ນີ້ບ່າວລຸຍກໍຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້ກ່ອນເດີເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.